ດັບແທ້ບັດນີ້. ແນວນັ້ນມັນກໍບໍ່ລາມເລີຍເນາະ. ຈັກຫ້ອງແຫ້ວໃຜວະ? ໂອ້ ຊາວເມືອງວຽງຈັນເຂດດອນກອຍຕ້ອງໜີເອົາຕົວລອດລະທຶກໄຟໄໝ້ ແລ້ວກະຖັງແກັດລະເບີດອຶກກະທຶກຄຶກໂຄມ ກວ່າຈະດັບໄຟໄດ້. ປາດໂທ້ ເຮືອນຊານບ້ານຊ່ອງເຫຼືອແຕ່ເຕົາຖ່ານ ເຫຼືອແຕ່ເອົາໄວ້ເບິ່ງຕາງໜ້າ ກໍຄືຖັງແກັດເກົ່າໆ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກຄລິບໜຶ່ງເນາະ. ຂໍຍົກຍ້າຍຊ້າຍສວຍອອກຈາກເລື່ອງລາວຂອງຮີໂຣ ເລື່ອງລາວຂອງຄົນຕິດຖ້ຳ ຈະພາທຸກຄົນໄປຕິດຕາມເລື່ອງລາວທີ່ມັນເກີດຂຶ້ນຢູ່ໃນເຂດປະເທດລາວຂອງພວກເຮົາ. ມື້ວານນີ້ຢູ່ຫຼາຍແຂວງ ຢູ່ຫຼາຍພື້ນທີ່ມີຝົນຕົກໜັກອຶກກະທຶກຄຶກໂຄມ ເກີດເຫດນ້ຳຖອກນ້ຳຖ້ວມກະຫຼາຍພື້ນທີ່ ແຕ່ຍັງມີພື້ນທີ່ໜຶ່ງ ນັ້ນກໍຄືທາງນະຄອນຫຼວງວຽງຈັນເນາະ. ນະຄອນຫຼວງວຽງຈັນຂອງພວກເຮົານັ້ນກໍຄືຢູ່ເຂດດອນກອຍ ເກີດເຫດໄຟໄໝ້ຢ່າງຮຸນແຮງ ໄໝ້ບ່ອນໃດບໍ່ໄໝ້ ໄປໄໝ້ໃສ່ຮ້ານຂາຍຖັງແກັດ ຮ້ານຂາຍແກັດ ບໍ່ໄດ້ຂາຍຖັງແກັດທຳມະດາເດ້ ມັນເປັນຮ້ານຂາຍແກັດ ຖັງແກັດທີ່ໂດນໄຟໄໝ້ນັ້ນລະແມ່ນເຕັມໄປດ້ວຍແກັດຢູ່ທາງດ້ານໃນຫັ້ນເນາະ. ໄຟກຳລັງໄໝ້ລຸກຖ້ວມຫຼັງຄາຂຶ້ນໄປແປັບດຽວ ມີຄົນກຳລັງຈະເຂົ້າໄປຊ່ວຍດັບໄຟ ໄດ້ຍິນສຽງບຶ້ມສະໜັ່ນຂຶ້ນມາ ໄຟກໍລຸກລາມຂຶ້ນເຕັມແຜ່ເຕັມຫຼັງຄາຮ້ານຂາຍແກັດເລີຍທ່ານຜູ້ຊົມເອີຍ. ຜູ້ໃຊ້ຖະໜົນເນາະ ຄົນຂັບລົດກາຍໄປກາຍມາກໍຕື່ນຕະໜົກຕົກໃຈ ຈອດລົດຢຸດ ບໍ່ກ້າທີ່ຈະກາຍໄປເຊັ່ນນັ້ນ. ເຫດເກີດຂຶ້ນຢູ່ທາງເຂດດອນກອຍ ຢູ່ໃກ້ໆກັບໂຮງໝໍເສດຖາທິລາດ ທ່ານຜູ້ຊົມ. ຫ່າງຈາກໝ່ອງທີ່ພວກເຮົາຢູ່ກໍ 20 ກວ່າກິໂລ. ມື້ວານນີ້ກໍກາຍເປັນຂ່າວດັງຂ່າວໃຫຍ່ເນາະ ສຳລັບຊາວວຽງຈັນ ແລະກໍຊາວລາວພາກັນແຊະກະທຸກກະໂຄມ ເພາະວ່າເຫດການແບບນີ້ນະ ມັນຫຼາຍເດືອນແລ້ວໄດ໋ ບໍ່ໄດ້ເກີດຂຶ້ນນະ ເຊິ່ງມັນແຕກຕ່າງຈາກ 2 ປີຫຼັງ. 2 ປີຫຼັງໃນມື້ໜຶ່ງເກີດຂຶ້ນສາມສີ່ບ່ອນທົ່ວປະເທດເລີຍ ແຕ່ວ່າມາຕົກໃສ່ປີນີ້ ຕົກໃສ່ຊ່ວງໄລຍະນີ້ນະ ຫຼາຍເດືອນບໍ່ໄດ້ຍິນຄຳວ່າໄຟໄໝ້ນີ້ນະ ທ່ານຜູ້ຊົມເອີຍ. ເຫດການຈະເປັນແນວໃດ ໃຫ້ທຸກຄົນໄປຊົມໃຫ້ເຫັນກັບຕາກໍແລ້ວກັນ ທຸກຄົນເຊີນໄປຊົມເລີຍ. ອໍ ອອກມາ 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 ຂຽວອອກມາໄວ. ອັນຫຼັງນີ້ຄືຊິບໍ່ລອດນະ ຄືຕ້ອງໄດ້ຂົນບໍ່ ຄືບໍ່ມີໃຜຂົນເຄື່ອງເນາະ ເນາະ ຫຼັງນີ້ຄືບໍ່ມີໃຜຂົນເຄື່ອງອອກເນາະ. ອໍ ຟັງຄົນ ອຸ້ຍ ກັນສັ່ນເລີຍ ກັນຢ້ານ ອຸ້ຍ ມັນແມ່ນຮ້ານຂາຍແກັດຫວາ? ຮ້ານຂາຍແກັດ. ຕ້ອງຕັດໄຟມັນ 191 ຫວາ? ມັນລາມມາຮອດອັນຮ້ານອັນເຫຼັກແທ້. ອັນນັ້ນແມ່ນຫ້ອງແຖວບໍ່? ອັນນັ້ນຫ້ອງແຖວແມ່ນບໍ່? ແກັດນະ ມັນເປັນຮ້ານຂາຍແກັດນະ. ອຸ້ຍ ຢ້ານລະເບີດນະ ເອົາແກັດແມ່ ຢ້ານລະເບີດເນາະ. ລະວັງເດີ ພວກເຮົາມັນເດີນໄກເດ້. ຂ້ອຍໄລຟ໌ສົດ ຄືບໍ່ມີຄົນຂຶ້ນເບິ່ງຫວາ? ເຮົາບໍ່ເຄີຍໄລຟ໌. ມີ 200 ປາຍ ຜູ້ຕິດຕາມຫຼາຍ. ອໍ ເຮົາໜ້ອຍດຽວ ແຕ່ໄລຟ໌ໄປໂລດເນາະ. ມີຄົນເຂົ້າເບິ່ງຫວາ? ແມ່ນ ບໍ່ຊູມເຂົ້າຫວາ? ມັນຄືເກາະ ມັນຄືໄກຫັ້ນນະ. ບໍ່ ທຳມະດາ ເຮົາຄືໃກ້ໄກຫັ້ນ ວ່າຢູ່ບັກ ແມ່ນໆ ແກັດພວກຫຸງຕົ້ມຫັ້ນແຫຼະ. ເຫັນບໍ່ ມັນຈະມີອັນແກັດຢູ່ໜ້າທາງເດ້ ເຫັນບໍ່ ມັນຈະລຸກເປັນໄຟຢູ່ໜ້າທາງຫັ້ນນະ ແກັດແບບນັ້ນແຫຼະ. ມັນຈະມີໄຟອອກຈາກແກັດຫັ້ນເດ້. ເບິດເລີຍ ຮ້ານຂາຍເຄື່ອງກັບຮ້ານແກັດ. ກອຍເດີ ສຸດເຈົ້າ. ອຸ້ຍ ອຸ້ຍ ລົດຈັກຄັນນັ້ນນະ. ອຸ້ຍ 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 ສ້າງພວກອັນລົດໄຟຟ້າ. ອຸ້ຍ ຄືຮ້ອນແທ້ ເອົາໄປຢູ່ພຸ້ນບໍ? ເອົາລົດອອກແມ. ອຸ້ຍ ມັນຮ້ອນ ມັນຮອດພີ້ແລ້ວ. ດອນກອຍນະ ໂຮງໝໍເສດຖາ. ອຸ້ຍ ອຸ້ຍ ລົດ ອຸ້ຍ ສັ່ນ ສັ່ນເບິດຄີງ. ເອີ້ນລົດກູ້ໄພ ລົດດັບເພີງ. ອັນ ມີຄົນໂທແລ້ວຫວາ ໜ້າຈະມີແລ້ວ. ໂອ້ໂຫ ລາວຍັງສູ້ໄປເອົາລົດໄດ້ຢູ່. ໄປ ອຸ້ຍ ອໍ ອອກມາ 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 ຂຽວອອກມາໄວ. ອັນນີ້ແຫຼະນະ ເຂົາວ່ານະ ໂຈນຂຶ້ນເຮືອນ 10 ຄັ້ງ ຍັງບໍ່ທໍ່ໄຟໄໝ້ຄັ້ງໜຶ່ງ, ນ້ຳຖ້ວມບ້ານ 10 ຫົນ ກະຍັງບໍ່ທໍ່ໄຟໄໝ້ຄັ້ງໜຶ່ງ. ນ້ຳຖ້ວມມັນມາແລ້ວມັນກະໄປ, ນ້ຳລົດເຮົາກະອະນາໄມບ້ານ. ໂຈນຂຶ້ນເຮືອນມັນຊິຂຶ້ນພັນຄັ້ງ, ເຮືອນມັນກະຍັງເປັນຕ່ອນໂຄໂລຢູ່ຫັ້ນ, ເຮົາກະສາມາດຢູ່ໄດ້. ແຕ່ໄຟໄໝ້ນີ້ນະ ຊິເຫຼືອແຕ່ເຕົາຖ່ານໃຫ້ເຮົາເກັບໃສ່ເປົາເອົາໄປຂາຍເອົາຖ່ານໄດ້ ຫຼືບໍ່ວ່າເອົາຖ່ານນັ້ນເກັບໃສ່ເປົາແລ້ວກໍເອົາໄວ້ມາປີ້ງມາຍ່າງໄດ້ສ່ຳນັ້ນແຫຼະ. ແຕ່ວ່າເຮືອນຊານບ້ານຊ່ອງຊິຢູ່ຕໍ່ໄປ ມັນບໍ່ມີແລ້ວ ທ່ານຜູ້ຊົມເອີຍ. ບູຮານກໍຍັງບອກວ່າໃຫ້ລະມັດລະວັງເລື່ອງຟືນເລື່ອງໄຟ. ເຫດການນີ້ເນາະ ເກີດຂຶ້ນນຳຮ້ານຂາຍແກັດ ເຊິ່ງຮ້ານຂາຍແກັດບ້ານເຮົາແລ້ວກໍຄືວ່າປົກກະຕິແລ້ວ ຄັນຄືຢູ່ຕ່າງປະເທດນີ້ ພວກທີ່ຂາຍແກັດນີ້ຕ້ອງມີໃດ໋ ລະບົບຄວາມປອດໄພນະ, ບັ້ງດັບຄອກດັບເພີງນະ, ຊິມາໃຊ້ບັ້ງດຽວສີ່ຫ້າແສນ ເອາະເຍາະບໍ່ໄດ້ເນາະ. ແລ້ວພະນັກງານກໍຕ້ອງຮູ້ ເວລາຄັນວ່າໄຟໄໝ້ຖັງແກັດຂຶ້ນມານະ ຄວນຈະເຮັດແນວໃດ ດັບແກັດດັບໄຟໃຫ້ມັນໄດ້, ຕ້ອງໄດ້ສຶກສາອົບຮົມ, ຕ້ອງໄດ້ຮຽນໄດ້ຮູ້. ຄັນວ່າຮູ້ ຮຽນຮູ້ຖືກວິທີນະ ໄຟໄໝ້ຖັງແກັດລຸກວາບວາບວາບ ມີວິທີມັນປິດບາດດຽວປັບເນາະ. ຢູ່ໝົດເລີຍ. ແຕ່ຄັນຖ້າກໍລະນີວ່າພະນັກງານກໍບໍ່ໄດ້ຮູ້ເລື່ອງລາວກ່ຽວຂ້ອງນີ້ ມີແຕ່ເຕີມແກັດແລ້ວກໍຂາຍ ແລ້ວກໍໄປສົ່ງແກັດເທົ່ານັ້ນ. ເວລາເກີດເຫດໄຟໄໝ້ບຶບ ຖັງແກັດຂຶ້ນມານີ້ ບໍ່ຮູ້ແນວຊິເຮັດແທ້ໆໄດ໋ ທ່ານຜູ້ຊົມເອີຍເນາະ. ເອົາເປັນອຸທາຫອນສອນໃຈ ບໍ່ວ່າຈະຮ້ານແກັດກໍດີ ບໍ່ວ່າຈະເຮືອນຄົນກໍດີເນາະ. ຢູ່ເຂດຂ້ອຍຢູ່ນີ້ ອາທິດແລ້ວນີ້ກໍສຽບໝໍ້ອຸ່ນນ້ຳນົມໄວ້ໃຫ້ລູກວ່າຊັ້ນເດ ອອກໄປນອກ ໄຟໄໝ້ອຶກກະທຶກຄຶກໂຄມເກືອບໝົດຫຼັງ. ຍັງໂຊກດີທີ່ຄົນບ້ານໃກ້ເຮືອນຄຽງໄດ້ທຸບປະຕູເຂົ້າໄປຊ່ວຍເຫຼືອກັນດັບໄຟ, ແຕ່ວ່າກໍເສຍຫາຍຢ່າງໜັກ. ໃຫ້ເຂົາເຈົ້າມາແກ້ສ້ອມແປງຢູ່ບໍ່ຕ່ຳກວ່າ 100 ລ້ານ ທ່ານຜູ້ຊົມເອີຍ. ເອົ້າ ຂໍຄົນລະໜຶ່ງໄລ້ໜຶ່ງແຊ ເພື່ອແຊເຂົ້າໄປເຕືອນໄພສັງຄົມ ບໍ່ວ່າຊາວລາວຊາວໄທກໍເຊັ່ນດຽວກັນເນາະ. ຜູ້ໃດມີຄຳຄິດຄຳເຫັນ ສົ່ງຂ່າວມາໄດ້. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.